ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ທັງລາວ ແລະ ຕ່າງປະເທດເນາະ ໝົດສູ່ຄູ່ສູ່ຄົນ. ມື້ນີ້ເຮົາມີຂ່າວດີມາບອກພີ່ນ້ອງ ມື້ນີ້ມີຂ່າວດີມາບອກ. ຮູ້ວ່າມີຂ່າວດີຫຍັງເນາະ? ມື້ນີ້ແມ່ນເຮົາຊິມາບອກທາງ ທາງນີ້ແມ່ນບ້ານຫ້ວຍເນາະ ທາງລັດ ທາງໜ້າເຮົາແມ່ນບ້ານນາພັງໂຄກເນາະ ວ່າເຂົາຊິເຮັດທາງລັດລະຫວ່າງບ້ານຫ້ວຍກັບບ້ານນາພັງໂຄກພີ່ນ້ອງເອີຍ. ເຈົ້າບໍ່ຈິ ເພາະວ່າເຮົາ ມື້ນີ້ເຮົາຈະມາຖ່າຍຄລິບເນາະ ເພາະວ່າເຮົາຢາກມາເບິ່ງເສັ້ນທາງທີ່ເຂົາເຮັດໃໝ່ ລະຫວ່າງບ້ານນາພັງໂຄກກັບບ້ານຫ້ວຍ ຕັດຊື່ເລີຍພີ່ນ້ອງ ວ່າທາງນີ້ແມ່ນບ້ານຫ້ວຍເນາະ ມາທາງນີ້ແມ່ນບ້ານຫ້ວຍ ທາງນີ້ແມ່ນບ້ານຫ້ວຍ ທາງນີ້ນະ. ບາງຄົນຫາກະມາບ້ານເນາະ ມາແຕ່ທຳງານ ມາແຕ່ວ່າມາຮຽນຫຍັງໆກໍໄດ້ເນາະພີ່ນ້ອງວ່າ ບາງທີກໍອາດຊິບໍ່ຮູ້ຈັກທາງເພິ່ນເຮັດໃໝ່ເນາະ. ມື້ນີ້ເຮົາຈະໄດ້ແນະນຳໃຫ້ແຕ່ລະຄົນ ຖ້າຢາກໄປແບບໂຄ້ງທາງບ້ານໂພນພາງນະ ເຮົາຂີ່ລົດຈັກນະ ແລ້ວກໍມາທາງລັດກໍໄດ້ເນາະ. ທາງນີ້ແມ່ນບ້ານນາພັງໂຄກ ທາງນີ້ບ້ານນາພັງໂຄກເນາະ ອັນນີ້ມາແຕ່ບ້ານນາຈານນີ້ ເຂດນາຈານ ບ້ານນາພັງໂຄກເນາະ ທາງຕົວນີ້ນີ້ ເພາະວ່າເພິ່ນຫາກະເຮັດໃໝ່ ແຕ່ວ່າຍັງບໍ່ແລ້ວເນາະ ເພາະວ່າບ່ອນນັ້ນມັນເປັນຫ້ວຍເນາະ ຫ້ວຍນ້ອຍໆ ແຕ່ວ່າເຮົາຕ້ອງໃສ່ທໍ່ເພື່ອມັນຊິແລ້ວ ຖ້າບໍ່ໃສ່ທໍ່ມັນກໍບໍ່ໄດ້ແລ້ວພີ່ນ້ອງເອີຍ. ເສັ້ນທາງນີ້ແມ່ນສະບາຍເນາະ ເພາະວ່າສັດລັດຊື່ເລີຍ ລະຫວ່າງບ້ານນາພັງໂຄກກັບບ້ານຫ້ວຍເນາະ ຍອມຮັບວ່າຄັກ ກໍເຮັດກໍສູງຄັກອີ່ຫຼີເນາະ ການໄປການມາກໍສະດວກສະບາຍໄປໜ້ອຍໜຶ່ງ ເພາະວ່າມັນມີທາງລັດເນາະພີ່ນ້ອງ. ບາງທີແຕ່ລະເທື່ອເຮົາຊິໄປໂຄ້ງໄປທາງໂພນພາງພໍແຮງເນາະ ໂຄ້ງນາພັງໂຄກ ບາງໆ ເພື່ອຈະຮອດບ້ານຫ້ວຍ ອັນນີ້ສະບາຍ ມັນມີລັດທາງຊື່ນີ້ ເພາະຢູ່ນີ້ມັນເປັນທາງນີ້ຫັ້ນ ໃກ້ຊິຮອດບ້ານໃໝ່ ບ້ານສະລົມເຢັນນີ້ເນາະ ຕົວນີ້ນະ ໃກ້ຊິຮອດບ້ານນາພັງໂຄກແລ້ວພີ່ນ້ອງເອີຍ. ຮະ ເອົາ ຢ່າລືມຝາກກົດໄລກົດແຊຕິດຕາມໄປດັບເນາະ ຢ່າລືມມີກົດໄລກົດແຊ ເພາະວ່າເຮົາຊິໄດ້ຖ່າຍຄລິບ ເຮົາຊິຕັດຣີວິວໃຫ້ແຕ່ລະຄົນເບິ່ງເນາະ ເຮົາເຮັດຫຍັງ ເຮັດຫຍັງແດ່ຢູ່ບ້ານນາພັງໂຄກ ເຮັດຫຍັງແດ່ບ້ານຫ້ວຍ ບ້ານນາພັງຟາງເນາະ ບ້ານໜອງຫ້ອຍ ເຮັດຫຍັງແດ່ ເຮົາຈະໄດ້ຖ່າຍຄລິບໃຫ້ແຕ່ລະຄົນເບິ່ງ ເພາະວ່າບາງຄົນຊິ ບາງທີກໍໄປທຳງານຕ່າງປະເທດເນາະ ບາງທີກໍເອົາຜົວບ່ອນອື່ນ ຫຼັກເບິ່ງ ເຮົາຕ້ອງໄດ້ເບິ່ງສະຖານທີ່ບ້ານເອງ ເຮົາຕ້ອງໄດ້ເບິ່ງເນາະ. ສະນັ້ນເຮົາຕ້ອງໄດ້ເບິ່ງຕິດຕາມຊ່ອງເຮົາໄປນຳ ເພາະວ່າຢາກໃຫ້ທຸກຄົນໄດ້ເບິ່ງນຳເນາະ. ເອົາ ເທົ່ານີ້ເດີ ຢ່າລືມຝາກກົດໄລກົດແຊນຳເນາະ ຂໍຂອບໃຈ. ນີ້ຄືເສັ້ນທາງເນາະ ຕອນແລງໆ ອາກາດແລງໆ ພີ່ນ້ອງເອີຍ. ທາງນີ້ແມ່ນມາແຕ່ບ້ານນາພັງໂຄກເນາະ ບ້ານນາພັງໂຄກຢູ່ໄຮ່ຢູ່ນາເນາະ. ນີ້ ມາແຕ່ບ້ານນາພັງໂຄກເນາະ ມາແຕ່ບ້ານນາຈານເນາະ ມາແຕ່ບ້ານນາຈານ ບ້ານນາພັງໂຄກ ແມ່ນມາທາງນີ້ເນາະ ແລ້ວກໍມາປິ່ນໄປປິ່ນໄປທາງນີ້ເນາະ. ທາງນີ້ແມ່ນບ້ານຫ້ວຍເນາະ ເຂົາຈະເຮັດທາງລັດຊື່ ເພາະວ່າຢູ່ພຸ້ນມັນມີຂົວເນາະ ວ່າຍັງບໍ່ແລ້ວເນາະ ຍັງບໍ່ແລ້ວບ່ອນນີ້ ເພາະວ່າມັນມີຂົວ ມັນມີຫ້ວຍບ່ອນນີ້ ເຂົາຈະໄດ້ໃຊ້ທໍ່ໃຫຍ່ເນາະ. ຍັງບໍ່ແລ້ວປານໃດພີ່ນ້ອງເອີຍ ກໍເລີຍມື້ນີ້ເນາະ ເພິ່ນພວກຂັບລົດເຂົາຈະໄດ້ເມືອແລ້ວ ເພາະວ່າເຮົາມາຊ້າເນາະ ເຮົາບໍ່ໄດ້ເຫັນພວກທີ່ເຮັດ ເພາະວ່າສອງສາມມື້ແລ້ວເຂົາເຮັດ ແຕ່ວ່າຍັງບໍ່ແລ້ວເນາະ. ນີ້ແຕ່ວ່າມື້ໜ້າເຮົາຈະໄດ້ໄປຖ່າຍເວລາເພິ່ນເຮັດເລີຍເນາະ. ທາງນີ້ແມ່ນທາງມາແຕ່ບ້ານຫ້ວຍເນາະ ມັນກະສະດວກສະບາຍເນາະ ການໄປການມາ ມີທາງລັດສູງຄັກອີ່ຫຼີ ເຮັດນີ້ເໝາະສົມເນາະພີ່ນ້ອງ. ບັດນີ້ເຮົາຈະໄດ້ໄປທາງນີ້ແຫຼະ ບາງຄົນເນາະ ບາງຄົນຂີ້ຄ້ານຂີ່ລົດຈັກເນາະ ຂີ້ຄ້ານໂຄ້ງມາແຕ່ບ້ານໂພນພາງພຸ້ນ ຈະໄດ້ລັດຊື່ເລີຍ ສະບາຍບັດນີ້ພີ່ນ້ອງເອີຍ. ນີ້ຄື ທາງນີ້ຄືບ້ານຫ້ວຍເນາະ ເພາະວ່າຢູ່ພຸ້ນມັນມີຂົວເນາະ. ທາງນີ້ມັນບ້ານນາພັງໂຄກເນາະ ທາງນີ້ແມ່ນບ້ານນາພັງໂຄກ.